ພິທີປະດັບຫຼຽນກາແຮງງານໃຫ້ຜູ້ອຳນວຍການໂຮງພິມໂຊກພາໄຊຈຳກັດ, ເຊິ່ງພິທີດັ່ງກ່າວນີ້ກໍຖືວ່າໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 27 ເດືອນມີນາ ປີ 2025 ນີ້. ໃນວັນທີ 27 ມີນາ 2025 ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະດັບຫຼຽນກາແຮງງານໃຫ້ຜູ້ອຳນວຍການໂຮງພິມໂຊກພາໄຊຈຳກັດ ທີ່ມີຜົນງານດີເດັ່ນປະກອບສ່ວນຊ່ວຍເຫຼືອທຶນຮອນເຂົ້າໃນການອຸປະຖຳພິມໜັງສືພິມ ແລະ ວາລະສານປະຈຳປີ 2023 ໃຫ້ກົມສື່ມວນຊົນ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ໂດຍການເຂົ້າຮ່ວມຂອງທ່ານ ພົນຈັດຕະວາ ຊາຍຄອງ ເພັດສະວົງ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະກົມ, ຫ້ອງ, ຄະນະອຳນວຍການໂຮງພິມ ພ້ອມດ້ວຍພະນັກງານກົມສື່ມວນຊົນປ້ອງກັນຄວາມສະຫງົບເຂົ້າຮ່ວມ. ທ່ານ ພັນໂທ ສົມຫວັງ ນາວົງສິນ ຮອງຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ ໄດ້ໃຫ້ຮູ້ວ່າ ໂຮງພິມໂຊກພາໄຊຈຳກັດ ເປັນໂຮງພິມໜຶ່ງທີ່ມີບົດບາດອັນສຳຄັນໃນການເປັນຜູ້ຮັບຈັດພິມໜັງສືພິມ ແລະ ວາລະສານປ້ອງກັນຄວາມສະຫງົບ. ນັບແຕ່ປີ 2018 ຫາ 2023 ໂຮງພິມໂຊກພາໄຊຈຳກັດ ສາມາດພິມໜັງສືພິມຄວາມສະຫງົບໄດ້ 1,439,196 ສະບັບ ແລະ ພິມວາລະສານປ້ອງກັນຄວາມສະຫງົບໄດ້ 116,370 ຫົວ. ໃນປີ 2023 ການຕອບສະໜອງດ້ານງົບປະມານຂອງຂັ້ນເທິງ ໃນການຈັດພິມໜັງສືພິມ ແລະ ວາລະສານປ້ອງກັນຄວາມສະຫງົບມີຈຳກັດ ແລະ ລາຄາຄ່າຈັດພິມມີການເໜັງຕີງປ່ຽນແປງ, ແຕ່ໜັງສືພິມ ແລະ ວາລະສານປ້ອງກັນຄວາມສະຫງົບ ແມ່ນຈັດພິມຕາມຈຳນວນຕົວເລກປົກກະຕິ, ຈຶ່ງເຮັດໃຫ້ຍອດເງິນໃນການຈັດພິມເພີ່ມຂຶ້ນເປັນຈຳນວນຫຼາຍ, ເຮັດໃຫ້ການຈ່າຍຄ່າຈັດພິມພົບບັນຫາ. ສະນັ້ນ, ທ່ານນາງ ສຸນັດຕາ ລິດປັນຍາ ຜູ້ອຳນວຍການໂຮງພິມໂຊກພາໄຊຈຳກັດ ເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານປ້ອງກັນຄວາມສະຫງົບ, ຈຶ່ງໄດ້ປະກອບສ່ວນຊ່ວຍເຫຼືອທຶນຮອນເຂົ້າໃນການອຸປະຖຳພິມໜັງສືພິມ ແລະ ວາລະສານປ້ອງກັນຄວາມສະຫງົບປະຈຳປີ 2023 ລວມມູນຄ່າ 860,051,500 ກີບ ໃຫ້ກົມສື່ມວນຊົນ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ຈາກນັ້ນໃນພິທີກໍໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ເລກທີ 247/ນຍ ວ່າດ້ວຍການປະດັບຫຼຽນກາແຮງງານ, ໂດຍອີງຕາມກົດໝາຍວ່າດ້ວຍລັດຖະບານ, ອີງຕາມໜັງສືສະເໜີຂອງກະຊວງປ້ອງກັນຄວາມສະຫງົບ ແລະ ຕາມການຄົ້ນຄວ້າ ແລະ ນຳສະເໜີຂອງກະຊວງພາຍໃນ. ດັ່ງນັ້ນ, ນາຍົກລັດຖະມົນຕີໄດ້ອອກດຳລັດປະດັບຫຼຽນກາແຮງງານໃຫ້ທ່ານນາງ ສຸນັດຕາ ລິດປັນຍາ ຜູ້ອຳນວຍການໂຮງພິມໂຊກພາໄຊຈຳກັດ ທີ່ມີຜົນງານດີເດັ່ນປະກອບສ່ວນຊ່ວຍເຫຼືອທຶນຮອນເຂົ້າໃນການອຸປະຖຳພິມໜັງສືພິມ ແລະ ວາລະສານປ້ອງກັນຄວາມສະຫງົບປະຈຳປີ 2023 ໃຫ້ກົມສື່ມວນຊົນ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ໃຫ້ກຽດຂຶ້ນປະດັບຫຼຽນກາແຮງງານໂດຍທ່ານ ພົນຈັດຕະວາ ຊາຍຄອງ ເພັດສະວົງ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ.